ແລ້ວເຮົາກໍມາວາງໃສ່. ຈາກນັ້ນກໍກົດຕໍ່ໄປເລີຍ. ຕົວນີ້ກໍຄືກຳໄລໃນມື້ນີ້ເນາະ ເຊິ່ງວ່າ EA ທຳກຳໄລໄປຢູ່ທີ່ 2.2% ນັ້ນເອງເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາ ເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວຂັ້ນຕອນໃນການນຳຂໍ້ມູນຕົວນີ້ໄປລົງຢູ່ໃນ MT4 ເນາະ ເພື່ອວ່າຕິດຕາມພອດ EA ຫຼືວ່າ Copy Trade ເນາະ. ເພື່ອນໆຄົນໃດທີ່ຢາກຈະຕິດຕາມພອດ EA Copy Trade ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຕົວນີ້ກໍຄືຜູ້ມຸ່ງຫວັງສົ່ງຂໍ້ມູນມາໃຫ້ເຮົາເນາະ. ເຮົາກໍມີແຕ່ເອົາຂໍ້ມູນຕົວນີ້ໄປລົງຢູ່ທີ່ MT4 ເນາະ. ເປັນແນວໃດ ເຮົາໄປເຮັດນຳກັນເລີຍ. ກ່ອນອື່ນໝົດເພື່ອນໆກໍຕ້ອງໄປດາວໂຫຼດ MT4 ເນາະ. ໂທລະສັບຂອງຂ້າພະເຈົ້າເປັນ Android ເນາະ. ຜູ້ໃດໃຊ້ Android ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ ຫຼືວ່າຜູ້ໃດໃຊ້ iOS ຄິດວ່າໜ້າຈະຄ້າຍໆຄືກັນເນາະ. ແລ້ວເຮົາກໍເສີດ MT4 ເນາະ. ແລ້ວກໍຕົວນີ້ເນາະ ຫຼືວ່າຕົວນີ້ກໍໄດ້ເນາະ MT4 MetaTrader 4 ກໍໄດ້ເນາະ. ກົດເຂົ້າໄປ ເຊິ່ງວ່າຂ້າພະເຈົ້າຕິດຕັ້ງມາເປັນທີ່ຮຽບຮ້ອຍເນາະ. ເຮົາກໍກົດເປີດໄດ້ເລີຍເນາະ. ຕົວນີ້ກໍຈະເປັນໜ້າຕາ MT4 ເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ທັນລັອກອິນເຂົ້າມາຈັກເທື່ອ ກໍມັນກໍຈະສະແດງຂໍ້ມູນມາໃນນີ້ເນາະ. ເພື່ອນໆເຂົ້າໄປໄມ້ບວກນີ້ໄດ້ເລີຍເນາະ. ຕົວເທິງນີ້ບໍ່ຕ້ອງໄປເບິ່ງເນາະ ເພາະວ່າຕົວນີ້ມັນເປັນເດໂມເນາະ. ໃຫ້ເຮົາເຂົ້າໄປຕົວນີ້ເລີຍເນາະ. ເຂົ້າໄປຕົວລັອກອິນທີ່ບັນຊີທີ່ມີຢູ່ເນາະ ກົດເຂົ້າໄປເລີຍ. ໃນນີ້ເຮົາກໍໄປຄົ້ນຫາໂບຣກເກີເນາະ. ບັດນີ້ເຮົາກໍໄປເບິ່ງວ່າຂໍ້ມູນທີ່ເຂົາເຈົ້າສົ່ງມານີ້ແມ່ນເປັນໂບຣກເກີຕົວໃດເນາະ. ຕົວນີ້ເນາະ. ເຮົາທຳການກັອບປີ້ກ່ອນ. ໂອເຄ ເຮົາຈະເອົາໂບຣກເກີຂອງຕົວນີ້ເນາະ. ໂອເຄ ກໍກັອບປີ້ຕົວນີ້ເນາະ. ແລ້ວເຮົາກໍມາວາງໃສ່. ຈາກນັ້ນກໍກົດຕໍ່ໄປເລີຍ. ທີນີ້ເຮົາກໍເອົາ ID ມາວາງໃສ່ ລະຫັດຜ່ານມາວາງໃສ່ເນາະ. ແລ້ວເຮົາກໍກັອບປີ້ເອົາຕົວນີ້. ວາງໃສ່ເລີຍ. ແລ້ວກໍກັອບປີ້ເອົາລະຫັດຜ່ານເນາະ. ຈາກນັ້ນເຮົາກໍກົດໄຊອິນເຂົ້າເລີຍເນາະ. ເຊິ່ງວ່າເຮົາໄດ້ພອດຕິດຕາມກັອບປີ້ເທຣດເປັນທີ່ຮຽບຮ້ອຍເນາະ. ເຮົາເບິ່ງວ່າພອດຕົວນີ້ 2000 ເນາະ ເຂົາເຈົ້າສົ່ງມານີ້ແມ່ນພອດ 2000 ແທ້ບໍ່? ໂອເຄ ພອດ 2000 ເນາະ. ເພື່ອນໆກໍເຂົ້າໄປຕິດຕາມໄດ້ເລີຍເນາະ. ຕົວນີ້ກໍຄືກຳໄລໃນມື້ນີ້ເນາະ ເຊິ່ງວ່າ EA ທຳກຳໄລໄປຢູ່ທີ່ 2.2% ນັ້ນເອງເນາະ. ດຽວມາເບິ່ງພອດໂດຍລວມເນາະ ຄືວ່າເປີດມານີ້ໄດ້ກຳໄລເທົ່າໃດ. ເຊິ່ງພອດນີ້ກໍທຳກຳໄລທັງໝົດກໍຄືຢູ່ 300 ປາຍເນາະ. ກໍຄືວ່າທຳກຳໄລໄດ້ທຸກມື້ເນາະ. ເພື່ອນໆຄົນໃດທີ່ສົນໃຈຢາກຈະຕິດຕາມກັອບປີ້ເທຣດ ຫຼືວ່ານຳໃຊ້ EA ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຄລິບນີ້ບໍ່ຊັກຊວນໃຫ້ມາລົງທຶນແຕ່ຢ່າງໃດເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ. ດັ່ງນັ້ນ ທຸກຄົນທີ່ເບິ່ງວິດີໂອນີ້ແລ້ວ ຕ້ອງໄດ້ຕັດສິນໃຈດ້ວຍຕົວເອງເນາະ. ຜູ້ໃດຮັກມັກເລື່ອງຄວາມສ່ຽງ ສົນໃຈຢາກຈະສ້າງກຳໄລບົນໂລກອອນລາຍ ໂດຍສະເພາະແມ່ນຄຣິບໂຕເນາະ ກໍທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານໄດ້ເລີຍ ຫຼືວ່າທັກຫາຂ້າພະເຈົ້າຕາມລິງ WhatsApp ຢູ່ກ້ອງວິດີໂອນີ້ໄດ້ເລີຍ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.